ຝົນຕົກແລ້ວ ຝົນຕົກແລ້ວພີ່ນ້ອງ ຝົນຕົກແລ້ວເດີ ຝົນຕົກແລ້ວ ຝົນຕົກແລ້ວ. ຢູ່ໂນນຫຼັກ 2 ເດີ ໂນນຫຼັກ 2 ເມືອງທ່າແຂກ ແຂວງຄຳມ່ວນ. ຢູ່ບ້ານທ່ານຕົກບໍ່? ຢູ່ບ້ານທ່ານຕົກບໍ່ເດີ? ທັກທາຍສະບາຍດີພີ່ໆນ້ອງໆ ພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ. ໂອ້ຍ ທ່ານຜູ້ຊົມເອີຍ ປະຊາຊົນເພິ່ນກະຊື່ນມົກຊື່ນໃຈເນາະ. ໄລຍະຜ່ານມາລະຝົນບໍ່ຕົກ ຝົນຂາດຊ່ວງ ຫວ່າງປະມານ 2 ໂມງປາຍ 2 ໂມງເຄິ່ງນັ້ນເນາະ. ຝົນກໍຍ່ຳລົງມາວ່າປານທອກນ້ຳ ຄັນແມ່ນມັນດົນຊະຢູ່ ອອກແກ້ງ. ອັນນີ້ມັນຕົກຢູ່ບ້ານຂ້ອຍນີ້ລະ ວຽງວິໄລ ໂນນຫຼັກ 2 ນີ້ລະ ຊິຢູ່ລາວໆປະມານໂມງ 20 ປາຍນາທີ ຫຼືວ່າ 30 ນີ້ລະ. ກະນ້ຳກະສົມຄວນຢູ່ເດ້ນີ້ ເຕັມໆກາງໄຮ່ກາງນາ. ທາງພໍ່ແມ່ປະຊາຊົນເພິ່ນກະຢູ່ ຝົນຕົກ ຢ່າລະເພິ່ນກະລົງມາຄັດໄຮ່ໄຖນານະເບິ່ງ. ເພິ່ນຊິດຳມື້ອື່ນ ເພິ່ນດຳມື້ໜຶ່ງ ມື້ດຽວສອງມື້ກໍແລ້ວແຫຼະ ຄັນກ້າພໍເນາະ. ຄັນກ້າຫຼາຍລະດຳມື້ດຽວກໍແລ້ວເດ້. ເພິ່ນກຳລັງເອົາກ້ານີ້ ມີຄວາມສາມັກຄີດຽວ ຄົນເຮືອນໃກ້ເຮືອນຄຽງລະຊ່ອຍດຽວ ເຈົ້າມາຊ່ອຍຂ້ອຍ ຂ້ອຍມາຊ່ອຍເຈົ້າ. ປະເພນີຂອງລາວເຮົາລະມັນມີຄວາມສາມັກຄີເດີ. ບາງຄົນກະ ໂຕເອງກໍບໍ່ໄປຊ່ອຍໝູ່ ແລ້ວບັດໂຕເອງດຳກໍໄດ້ຈ້າງໝູ່ແລ້ວ ວັນໜຶ່ງ 200,000 ໄດ໋ທ່ານຜູ້ຊົມເອີຍ ຢູ່ລາວນີ້ເດີ. ມື້ລະ 200,000 ຫ້າຄົນກໍລ້ານໜຶ່ງແລ້ວ. ມັນເປັນອັນນັ້ນ ຄັນເຈົ້າໄປໝູ່ແລ້ວກໍເອົາແຮງດຽວ. ເຮົາຍັງບໍ່ດຳ ເຮົາກໍໄປດຳຊ່ອຍໝູ່ ເຮົາໄປສອງ ແລ້ວກໍບັດເຂົາມາຊ່ອຍເຮົາກໍສອງ. ມັນເປັນອັນນັ້ນ ຮີດຄອງປະເພນີລາວເຮົາເດີ. ເຮັດໄຮ່ເຮັດນານີ້ກໍມັນປະບໍ່ໄດ້ ຢ່າບໍ່ເປັນ. ເຄີຍເຮັດມາແຕ່ພໍ່ແຕ່ແມ່ເຮົາເນາະ. ເພິ່ນເຮັດໄຮ່ເຮັດນານີ້ມັນກະ ຄັນເວົ້າຢ່າງໜຶ່ງມັນກະທຸກຢູ່ ຫາກທຸກເປັນຍາມ ທຸກຊົ່ວຄາວເນາະພີ່ນ້ອງເນາະ. ທຸກແຕ່ຍາມປັກຍາມດຳນີ້ລະ. ບັດຍາມເກັບກ່ຽວເຂົ້າໃສ່ເລົ້າແລ້ວ ນອນເວົ້າກໍຄືເພິ່ນເວົ້າ ແມ່ນບໍ່ທ່ານຜູ້ຊົມ? ເງິນເຕັມຖົງເພິ່ນວ່າ ເວົ້າອົງກໍໄດ້. ເຂົ້າເຕັມເລົ້າ ນອນເວົ້າກໍຄື ພໍ່ບ້ານພໍ່ຫຼໍ່ລະ. ຄົນ ຄັນຊິວ່າແລ້ວກໍຄົນບູຮານກໍແມ່ນເນາະ ຄົນເກົ່າຄົນແກ່ເຄີຍເຮັດໄຮ່ເຮັດນາ. ພໍ່ບ້ານພໍ່ຫຼໍ່ກໍເຮັດ ຜ່ານມາ 3-4 ປີແລ້ວບໍ່ໄດ້ເຮັດ ຍ້ອນວ່າສຸຂະພາບນີ້ລະ ກັບແຮງງານລູກເຕົ້າກໍບໍ່ຢູ່ນຳແດ່. ລູກເຕົ້າກໍໄປທຳງານພຸ້ນແຫຼະ ຕ່າງປະເທດພຸ້ນ. ເລີຍບໍ່ມີໃຜຢູ່ນຳ ກໍເລີຍບໍ່ໄດ້ເຮັດ. ທ່ານຜູ້ຊົມເອີຍ ມາເຫັນແລ້ວກະເປັນຕາປວດນຳເພິ່ນຢູ່. ພໍ່ບ້ານພໍ່ຫຼໍ່ນັ້ນກະລູກພໍ່ໄຮ່ໃຈຊາວນາ. ແຕ່ຄາວຍັງນ້ອຍເຕີກລະໄຖຄວາຍ ບໍ່ໄດ້ມີໄດ໋ລົດໄຖ ຕອນສະໄໝພໍ່ບ້ານພໍ່ຫຼໍ່ຢູ່ນຳພໍ່ນຳແມ່ໄດ໋. ໄຖນາກໍໄຖຄວາຍຫັ້ນແຫຼະ. ກະຊ້າແດ່ແຫຼະ ບາງເທື່ອກໍເປັນຢາກເຂົ້າເດືອນ ຄັນນາຜູ້ໃດກວ້າງແດ່ກໍໄດ້ ຄັນມັນຊ້າເນາະ ຄວາຍເນາະ ມັນບໍ່ຄືລົດໄຖ. ຄັກຫຼາຍ ຄັກຫຼາຍ ບັນຍາກາດສົດຊື່ນແຈ່ມໃສດີ. ນາເພິ່ນກໍນາຕີນບ້ານ ເຂົ້າກໍເພິ່ນກໍຂາວ ລູກສາວເພິ່ນກໍງາມເດີ. ຜູ້ໃດຍັງວ່າງຍັງໂສດ ມາຈີບເອົາເດີ. ລູກສາວເພິ່ນ ນາກໍນາຕີນບ້ານໄດ໋ນີ້ໄດ໋. ໂອ້ຍ ທ່ານຜູ້ຊົມ ໄປສະອອນກ້າເພິ່ນເດີ. ອັນນີ້ຂຽວງາມແທ້ໆ ໃບກໍຈົນວ່າກ້ອງ ທ່ານຜູ້ຊົມເອີຍ. ໄດ້ວ່ານາຕີນບ້ານ ເຮັດແນວໃດກໍງາມ ບໍ່ໄດ້ໃສ່ຝຸ່ນໃສ່ປຸຍກໍງາມ. ເຮັດແລ້ວກໍໄດ້ເຂົ້າໄດ້ນ້ຳມາແລ້ວກໍສະດວກສະບາຍ. ຫາເງິນ ຫາເງິນບໍ່ໄດ້ຊື້ເຂົ້າ ມັນກໍ ເງິນເຮົາທີ່ຫາໄດ້ມັນກໍຄ້າງເນາະ ທ່ານຜູ້ຊົມເນາະ. ຄັນຫາເງິນແລ້ວເຮົາບໍ່ໄດ້ເຮັດໄຮ່ເຮັດນາ ກໍຊື້ເຂົ້າກິນ ເຂົ້າດຽວນີ້ພັດເຂົ້າແພງ. ຢູ່ບ້ານທ່ານເດແພງບໍ່? ຢູ່ບ້ານຂ້ອຍແພງເດີ ອັນແມ່ນ 700,000 800,000 ບໍ່ ຕໍ່ 50 ກິໂລ. ຈັກໂລເທົ່າໃດ? ບວກລົບຄູນຫານເອົາທ່ານຜູ້ຊົມ. 50 ກິໂລນີ້ບໍ່ແມ່ນເທົ່າໃດ 700,000 ບໍ່ ຄືວ່າແນວນັ້ນລະ. ຕໍ່ເປົາໜຶ່ງ ເຂົ້າສານໃດ ຊິເປັນເຂົ້າສານແລ້ວ. ບາດນີ້ລາງຄອບຄົວພັດຄົນຫຼາຍເນາະ ລູກຫຼານກຳລັງໄວຮຽນ ມີຫ້າຫົກຄົນ ກະເດືອນໜຶ່ງກະ ເປົາໜຶ່ງກະຮອດບໍ່ຢາກກຸ້ມເດ້ທ່ານຜູ້ຊົມເອີຍ. ມີບາງເຮືອນ ກະຄັນວ່າບາງຄົນກະວົນບໍ່ຫຼາຍ ກະຊື້ເດືອນໜຶ່ງກະກຸ້ມຢູ່ ເປົາໜຶ່ງກະກຸ້ມຢູ່ ປະມານເດືອນໜຶ່ງສອງເດືອນ ຜູ້ຄົນບໍ່ຫຼາຍຫັ້ນນະ. ຄັນຄົນຫຼາຍລະ ເດືອນລະເປົາ ເດືອນລະສອງ ເພິ່ນກະສົມຄວນແລ້ວລາຍຈ່າຍເນາະ ທ່ານຜູ້ຊົມເນາະ. ອັນນັ້ນຈະວ່າເຮັດນາໄວ້ ແລ້ວເອົາເຂົ້າໃສ່ເລົ້າໄວ້ ແລ້ວມັນກະສຳບາຍ ໝົດແລ້ວເຮົາກະໄປສີ ໝົດແລ້ວເຮົາໄປສີ. ອັນໃດກະຄັນມັນມີແລ້ວສະບາຍແມ່ນເນາະ ທ່ານຜູ້ຊົມເນາະ. ມັນບໍ່ມີແລ້ວມັນຍາກເນາະ. ເງິນຄືກັນ ຄັນມີແລ້ວມັນເຮັດຫຍັງກະສະບາຍໝົດ. ໂອ້ຍ ຄິດຮອດອະດີດເດ້ ພໍ່ບ້ານພໍ່ຫຼໍ່ເຫັນລົດໄຖແລ້ວຄິດຮອດອະດີດ. ແຕ່ກ່ອນພໍ່ບ້ານພໍ່ຫຼໍ່ກະໄຖລົດໄຖອັນນີ້ລະ ໄຖນາ ໄຖຄວາຍຕະກີ້. ຕົກມາສະໄໝນີ້ ຕອນໄປເຮັດນາແລ້ວກະໄຖລົດໄຖອັນນີ້. ດຽວນີ້ລະບໍ່ໄດ້ເຮັດແລ້ວ 3 ປີແລ້ວ. ເມັດເຫື່ອເມັດແຮງລະທ່ານຜູ້ຊົມ. ລົດໄຖນາເດີນຕາມອີແຕນ ເດີນຕາມດິນ ຕາມດິນອ່ອນ ທ່ານຜູ້ຊົມເອີຍ. ດິນອ່ອນ ອັນນີ້ມັນເປັນ ເພິ່ນຮ້ອງວ່າໄຖໂຄ້ນເດີ. ໄຖໂຄ້ນ ໄຖໂຄ້ນ ໄຖທີແລກພຸ້ນລະ ລະໄຖປີ້ນດິນ ໄຖສອງເທື່ອໃດ໋ ໄຖສອງເທື່ອຈັ່ງໄດ້ຄາດໄດ໋ ທ່ານຜູ້ຊົມເອີຍ. ຈັ່ງໃດເພິ່ນກະ ມື້ອື່ນເພິ່ນກະຄາດແລ້ວນະ. ດິນນີ້ ໂອ້ຍ ບໍ່ເວົ້າເລີຍເຂົ້ານະ. ແປະໃສ່ລະມັນຂຽວອ້ວນຂຶ້ນໂລດ ທ່ານຜູ້ຊົມເອີຍ. ເຮັດໜ້ອຍກະໄດ້ຫຼາຍ. ອັນນີ້ລະເພິ່ນເວົ້າວ່ານາຕີນບ້ານ ເຂົ້າກະຂາວ ລູກສາວກະງາມ ເພິ່ນເວົ້າ ແຕ່ພໍ່ແຕ່ແມ່ເວົ້າແມ່ນອີ່ຫຼີ. ເຂົ້າກະງາມແທ້ໃດ໋. ແລະບໍ່ແມ່ນນາພໍ່ບ້ານພະເລາະເດີ ນາພໍ່ບ້ານພະເລາະລະໄກ ອອກຈາກຕາແຂກນີ້ໄປລະພໍດີ 30 ຫຼັກ 30 ໂລ. ອັນນີ້ລະນາໃກ້ໆຄຽງໆເຮືອນພໍ່ບ້ານພະເລາະນີ້ລະ. ພໍ່ບ້ານພະເລາະກະຢູ່ກະໂຕໂນນຫຼັກ 2 ນັ້ນລະ. ຫາກກະມີທົ່ງໄຮ່ທົ່ງນາໃດ໋. ບໍ່ແມ່ນໄດ້ວ່າໂນນຫຼັກ 2 ລະຊິບໍ່ມີ ບໍ່ແມ່ນຫຼຸບ ມີຫັ້ນແຫຼ້ວ. ໝູ່ແນະນຳນະ ບໍ່ຕ້ອງເປັນຫ່ວງ. ມັນເປັນນາບວກນາວັງ ທ່ານຜູ້ຊົມເອີຍ. ການມາເກັບພາບບັນຍາກາດເນາະ ໃຫ້ທ່ານຜູ້ຊົມຮູ້ເຫັນຊີວິດຂອງຊາວໄຮ່ຊາວນາເນາະ. ຝົນຕົກເພິ່ນກະດີມົກດີໃຈ ຊື່ນໃຈ ລະເລີຍອອກມາເບິ່ງມາຖ່າຍທຳ ເພິ່ນກະໜ້າຊື່ນຕາບານເນາະ ມີນ້ຳ ເພິ່ນກະໄດ້ປັກໄດ້ດຳລະເດີ. ການຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນນີ້ກະທັງໝົດທັງມວນ ກະຊິພໍປະມານນັ້ນລະ. ຈາກນີ້ໄປ ຂໍອະນຸຍາດນຳ FC ເນາະ ພາຍໃນຫຼືຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະ ພໍ່ບ້ານພາເລາະຊິພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນເນາະ. ຄຳວ່າສະບາຍດີ ສະຫວັດດີ.